ສະບາຍດີທຸກຄົນ, ມື້ນີ້ອາຈານກໍຈະມາສອນພາສາຈີນອີກແລ້ວ, ເຊິ່ງມື້ນີ້ອາຈານຈະພາທຸກຄົນໄປຮຽນບົດສົນທະນາກ່ຽວກັບຄວາມຮັກເນາະ, ໃນຫົວຂໍ້ 我认识了一个女孩。我认识了一个女孩。 一个女孩，女孩 ຕົວນີ້ເປັນຜູ້ຍິງເດີ. ຂ້ອຍຮູ້ຈັກຜູ້ຍິງຄົນໜຶ່ງ. ສະນັ້ນ ພວກເຮົາໄປເບິ່ງບົດສົນທະນາກັນເລີຍວ່າມັນຈະເປັນແນວໃດ. ໂອເຄ ເຮົາມາເບິ່ງບົດສົນທະນາກັນເລີຍເນາະ. ຢູ່ໃນນີ້ມັນຈະມີ 小明 ກັບ 小丽 ສອງຄົນລົມກັນເນາະ. 小明 ຕົວນີ້ຈະເປັນຜູ້ຊາຍເດີ, 小丽 ຈະເປັນຜູ້ຍິງ. 小明 ເວົ້າວ່າ ຫຼືວ່າທັກທາຍວ່າ 你好，你也来公园玩吗？你好，你也来公园玩吗？ ແປວ່າ ສະບາຍດີ, ເຈົ້າກໍມາຫຼິ້ນຢູ່ສວນສາທາລະນະຄືກັນບໍ? 公园 公园 ຕົວນີ້ມັນຈະແປວ່າສວນສາທາລະນະເດີ. 你好，你也来公园玩吗？ ສະບາຍດີ, ເຈົ້າກໍມາຫຼິ້ນຢູ່ສວນສາທາລະນະຄືກັນບໍ? ຈາກນັ້ນ 小丽 ກໍຕອບວ່າ 你好，我来这儿散步，你呢？你好，我来这儿散步，你呢？ ແປວ່າ ສະບາຍດີ, ຂ້ອຍມາຍ່າງຫຼິ້ນຢູ່ທີ່ນີ້ ຫຼືວ່າຢູ່ບ່ອນນີ້, ເຈົ້າເດ? 你好，我来这儿散步，你呢？ ຈາກນັ້ນ 小明 ກໍຕອບວ່າ 我来看书，今天的天气很好。我来看书，今天的天气很好。 ແປວ່າ ຂ້ອຍມາອ່ານໜັງສື, ອາກາດຂອງມື້ນີ້ດີຫຼາຍ. 我来看书，今天的天气很好。 ຫຼັງຈາກນັ້ນ 小丽 ຜູ້ຍິງກໍຕອບວ່າ 是啊，我也喜欢这个天气。是啊，我也喜欢这个天气。 ແປວ່າ ແມ່ນແລ້ວ ຫຼືວ່າແມ່ນ, ຂ້ອຍກໍມັກອາກາດແບບນີ້ຄືກັນ. ກໍຄືມັກຫຼາຍເນາະ, ມັກອາກາດແບບນີ້ຄືກັນ. ຫຼັງຈາກນັ້ນ 小明 ຜູ້ຊາຍ ກໍຕອບວ່າ ຫຼືວ່າຖາມວ່າ 你常常来这里吗？你常常来这里吗？ ແປວ່າ ເຈົ້າມາບ່ອນນີ້ເລື້ອຍໆບໍ? ຫຼືວ່າມາທີ່ນີ້ເລື້ອຍໆບໍ? 你常常来这里吗？ ຫຼັງຈາກນັ້ນ 小丽 ຜູ້ຍິງກໍຕອບວ່າ ຕອບເນາະ 我每个星期天都来，你呢？我每个星期天都来，你呢？ ແປວ່າ ຂ້ອຍມາທຸກໆມື້ວັນອາທິດ, ເຈົ້າເດ? 我每个星期天都来，你呢？ 星期天 ຈະເປັນວັນອາທິດເດີ ຫຼືວ່າບາງຄັ້ງເຂົາເຈົ້າຈະໃຊ້ເປັນ 星期日. ຕໍ່ມາ 小明 ຜູ້ຊາຍກໍເວົ້າວ່າ 我也是，今天我们是朋友了。我也是，今天我们是朋友了。 ແປວ່າ ຂ້ອຍກໍຄືກັນ, ມື້ນີ້ເຮົາເປັນເພື່ອນກັນແລ້ວເດີ. 我也是，今天我们是朋友了。 ຈາກນັ້ນ 小丽 ຜູ້ຍິງກໍ 笑，笑 ຕົວນີ້ຈະແປວ່າຍິ້ມເດີ, ຍິ້ມ ຫຼືວ່າຫົວ, ຍິ້ມແລ້ວຕອບວ່າ 好啊，很高兴认识你。 很高兴认识你。 好啊，很高兴认识你。 ແປວ່າ ໂດຍ ຍິນດີທີ່ໄດ້ຮູ້ຈັກເຈົ້າ. ຫຼັງຈາກຜູ້ຊາຍ ຫຼືວ່າຜູ້ບ່າວລາວເວົ້າວ່າ 今天我们是朋友了 ມື້ນີ້ເຮົາເປັນເພື່ອນກັນແລ້ວເດີ. ຍັງບໍ່ທັນຖາມອີ່ຫຍັງກໍບອກວ່າ ມື້ນີ້ເຮົາເປັນເພື່ອນກັນແລ້ວເດີ. ແລ້ວຜູ້ຍິງກໍຍິ້ມແລ້ວ ກໍເວົ້າວ່າ ໂດຍ ຍິນດີທີ່ໄດ້ຮູ້ຈັກເດີ ຫຼືວ່າຍິນດີທີ່ໄດ້ຮູ້ຈັກເຈົ້າ. ອັນນີ້ເປັນບົດສົນທະນາເນາະ, ບົດສົນທະນາກ່ຽວກັບຈຸດເລີ່ມຕົ້ນຄວາມຮັກຂອງ 小明 ແລ້ວກໍ 小丽. ແລ້ວຕໍ່ໄປອາຈານກໍຈະມາສອນເປັນແຕ່ລະບົດ ແຕ່ລະບົດເນາະ ເພື່ອໃຫ້ພວກເຮົາໄດ້ຮຽນກ່ຽວ ໄດ້ຮຽນຄຳສັບ ຫຼືວ່າປະໂຫຍກກ່ຽວກັບຄວາມຮັກເດ້ເນາະ. ໂອເຄ ແລ້ວສຳລັບຄລິບວິດີໂອນີ້ ອາຈານກໍຈະມາສອນພຽງແຕ່ເທົ່ານີ້ເນາະ. ຖ້ານ້ອງໃດຍັງບໍ່ເຂົ້າໃຈບ່ອນໃດກໍສາມາດຄອມເມັນມາຖາມໄດ້ເນາະ. ແລ້ວພວກເຮົາຈຶ່ງພົບກັນໃໝ່ໃນຄລິບວິດີໂອຕໍ່ໄປ. 好的，大家再见。